ອັນນີ້ກໍຈະມາຣີວິວເນາະ ເລົ່າປະສົບການຊີວິດເນາະ ຄືການເລີ່ມຕົ້ນ ຫຼືວ່າການຫາລາຍໄດ້ຈາກການລ້ຽງໄກ່ນະ. ອັນນີ້ຈະເປັນການລ້ຽງແບບເລີ່ມຈາກຂໍ້ມູນ ຫຼືວ່າຄວາມຮູ້ ເລີ່ມຈາກສູນ ຄືບໍ່ມີຫຍັງເລີຍ. ຄືວ່າທຳອິດຂ້ອຍກໍບໍ່ໄດ້ມີຫຍັງ ແຕ່ວ່າເລືອກລ້ຽງໄປຫຼາຍຢ່າງ ບໍ່ໄດ້ຜົນ ແຕ່ວ່າມາເຫັນວ່າໄກ່ເນາະ ອັນນີ້ມັນຖືວ່າລາຍໄດ້ມັນດີ ກໍເລີຍຢາກລອງທົດສອບເນາະ. ກະທີ່ລ້ຽງມາທັງໝົດນີ້ກໍຢູ່ປະມານເກືອບປີເຄິ່ງແລ້ວ ກະທຳອິດບໍ່ໄດ້ມີຫຍັງເລີຍ. ທຳອິດກໍແມ່ນເລີ່ມເລືອກມາວ່າຈະເອົາແບບໃດ ວ່າຈະເອົາພະມ້າ ເອົາປາກອຍ ຫຼືວ່າເອົາງ່ອນເນາະ. ທຳອິດກະຊື້ ທຳອິດແມ່ນງ່ອນເນາະ ເອົາມາແຕ່ວ່າບໍ່ໄດ້ຜົນເນາະ ມັນໂຕໃຫຍ່ໂຕຕຸ້ຍໂດດມາຕາຍຊ້ຳ ມັນບໍ່ໄດ້ເໝາະ. ແລ້ວກາຍນັ້ນກໍໄປເລາະມາເຫັນຄົນຮູ້ຈັກເນາະ ເຂົາກໍເອົາເປັນພະມ້າມາໃຫ້ເນາະ ແຕ່ວ່າອາຍຸມັນນ້ອຍ ກໍຄືໃຊ້ເວລາດົນ. ຂ້ອຍກໍໄປຊື້ຕື່ມມາອີກບ່ອນໜຶ່ງ ອັນນີ້ຂ້ອຍກໍໄດ້ມາເປັນແບບ ຖືວ່າໄດ້ ຖ້າທຽບກໍເປັນຕົວດີເລີຍ ເພາະວ່າໄດ້ເປັນລູກແສນຄົນມາ ແລ້ວກໍເປັນອີກສອງແມ່ມາ. ແຕ່ວ່າມາປັບກໍມາຖືກເນາະ ຊ່ວງເດືອນ 2 ເດືອນ 3 ກໍຄືໄກ່ກຳລັງເກີດກຳລັງດີ ແຕ່ວ່າມາເຈີພະຍາດ ຄືຮັກສາບໍ່ເປັນເນາະ ທຳອິດເນາະ ຮັກສາບໍ່ໄດ້ ກະບໍ່ລອດເນາະ ກະເຈັບໜັກເຕີບ ໝົດໄປຫຼາຍ ເວົ້າບໍ່ໄດ້ເນາະ ລາຄາກະໜັກເຕີບ ແຕ່ກະບໍ່ມີຫຍັງຫຼາຍ ຫຼິ້ນໂທລະສັບໄປຫຼິ້ນໄປຫຼິ້ນມາ ໄປຊື້ເບີໄທມາໃສ່ ລອງເອົາມາຫຼິ້ນ ເອົາມາຫຼິ້ນຕິກຕັອກ ໄປເຫັນເຂົາທາງນັ້ນເຂົາໄລຟ໌ສົດ ແລ້ວກະອັນນັ້ນຂາຍ ກະເປັນສາຍມີສຸວັນ ມີສຸວັນກະພໍດີສີດນ້ຳເຊື້ອມາພ້ອມ. ທາງນີ້ກະດີໃຈ ໄດ້ມາກະເອົາມາເລີຍ ເອົາມາແລ້ວກໍຮູ້ສຶກວ່າ ໂອ້ ເຮົາມີໄກ່ມີແຕ່ຕົວແມ່ ບາດນີ້ຢາກໄດ້ຕົວຜູ້ ຢາກໄດ້ຕົວຜູ້ ບໍ່ມີ ບໍ່ມີຕົວຜູ້ ຊອກໄປຊອກມາ ພໍດີທາງຟາມທີ່ເຮົາເຄີຍຊື້ນະ ເຂົາພໍດີໂພສຂາຍເນາະ ເພາະວ່າເຂົາຈະນຳພໍ່ພັນມາແຕ່ໄທເຂົ້າມາເນາະ. ອັນນີ້ເຮົາກໍພໍດີເນາະ ໄປເຫັນໂຕນັ້ນ ພໍດີມີໂຕເລືອກ ພາລາກໍຖືວ່າເນາະ ໃຊ້ໄດ້ ເຮົາກໍເລືອກເອົາມາ ມັນບໍ່ມີໂຕອື່ນລະ ເອົາມາກະມັນມີໜ້ອຍ ບາດນີ້ມີໂຕແມ່ຈາກມີສຸວັນໂຕໜຶ່ງ ແລ້ວກໍມີໂຕຜູ້ມາ ມັນໜ້ອຍຫຼາຍ ກໍເລີຍຄິດວ່າ ຖາມຊື້ນຳຟາມເກົ່າຫັ້ນແຫຼະ. ຟາມນັ້ນກະເປັນຈິມมี่ຟາມຢູ່ແຂວງວຽງຈັນເນາະ. ອັນນີ້ກໍຊື້ເຂົ້າມາເພີ່ມອີກ ເລີ່ມເຂົ້າມາກໍຢູ່ປະມານສາມສີ່ແມ່ເນາະ ແຕ່ວ່າທຳອິດນະ ມີບັນຫາກໍຄືການສີດຢາ ຫຼືວ່າການສັກຢານີ້ແຫຼະ ທຳອິດມັນເຮັດບໍ່ເປັນເນາະ ມັນສີດ ບາງເທື່ອກໍສີດຖືກສີດຜິດຢູ່ ບາງເທື່ອກໍຢາມັນບໍ່ເຂົ້າ ອັນນັ້ນມັນບໍ່ເຂົ້າ ກໍມີບັນຫາ ຂີ້ຂຽວຂີ້ຂາວຕາຍ ເຈັບໄປຫຼາຍເຕີບເນາະ ເຈັບໄປອີກສາມໂຕ ສາມໂຕກໍໂຕລະເອັມເນາະ ກະເຈັບຫຼາຍເຕີບ. ກະຄິດວ່າເລີ່ມສຶກສາ ເລີ່ມອັນນັ້ນດີໆ ກະຖືວ່າເນາະ ເອົາມາຮອດປັດຈຸບັນນີ້ ຊຸດທີ່ຊື້ມາຕອນນັ້ນກະມັນມາຢູ່ປະມານ ຕອນນີ້ກໍໄດ້ 6 ເດືອນປາຍ ແຕ່ເຊັກແລ້ວກະຖືວ່າລອດໄປເນາະ ໃຊ້ໄດ້ ແຕ່ມັນມີຈຳນວນໜ້ອຍໂຕ ມັນຍັງບໍ່ພຽງພໍປານໃດ ແລ້ວກະແບ່ງອອກໄປກະສ່ວນໜຶ່ງ ແຕ່ວ່າແບ່ງອອກໄປກະໂຊກບໍ່ດີເນາະ ແບ່ງໄປ ໄກ່ມັນໄປຂ້າມຮົ້ວໄປຫາໂຕໝາກັດລຽບຮ້ອຍ ຍັງເຫຼືອອີກໂຕໜຶ່ງກະພັດຕາບໍ່ໄດ້ ອີກໂຕໜຶ່ງກະພັດລໍເຊັກຢູ່ ກະຍັງດີຍັງມີໂຕລອດ ແຕ່ວ່າມັນມີໂຕນັ້ນຢູ່ຫັ້ນ ຖ້າເຊັກຜ່ານດີໆ ກະແມ່ນ ເຮົາກໍມີຄູ່ເກີດສາມໂຕ ແລ້ວກໍສອງໂຕກໍຢູ່ນຳອ້າຍຮັກອີກ. ອັນນີ້ກໍຖືວ່າຍັງມີຄວາມໂຊກດີເຫຼືອຢູ່. ກໍຖືວ່າອອກມາແບບຜົນງານຢູ່ປະມານນີ້ ກໍຄື ມັນໃຊ້ໄດ້ຢູ່ ແຕ່ວ່າມັນຍັງນ້ອຍ ແລ້ວກະພື້ນທີ່ກໍຍັງບໍ່ທັນເໝາະສົມ. ປີປາຍກໍຖືວ່າໄດ້ຄວາມຮູ້ມາຫຼາຍເຕີບ ໄດ້ຄວາມຮູ້ເລື່ອງຢາ ເລື່ອງມາຫຍັງຫຼາຍໆອັນ. ຄືເລື່ອງຢາຊ່ວງນີ້ກໍບໍ່ທັນໄດ້ເອົາລົງ ແຕ່ວ່າແນະນຳໄວ້ກ່ອນເນາະ ສຳລັບຢາເນາະ ທີ່ຈະລົງໄວ້ກໍຄືຊ່ວງທ້າຍປີ ເດືອນ 11 12 ສີດໄວ້ໂລດນະ ຈະມີອາຮິວາ ແລ້ວກໍນິວຄາສເຊິນ ສອງໂຕນີ້ລົງໄປໂລດ. ຖ້າບໍ່ລົງດຽວມັນກໍຫາຍແທ້ໆ ກໍຄືມັນພະຍາດກ່ຽວກັບລະບົບຫາຍໃຈ ແມ່ນມັນມາແລ້ວເອົາບໍ່ທັນ. ຖ້າດີຈິງມີສຸວັນ ບາງເທື່ອມັນກໍເອົາບໍ່ຢູ່ຄືກັນ. ເວລາມັນມາແລ້ວມັນແຮງຫຼາຍ ເວລາມັນມາເນາະ ມັນຈະມີ ແລ້ວກໍຈະມາປ້ອງກັນເລື່ອງຂອງຍຸງ ເປັນໄປໄດ້ກໍຄືປົກມຸ້ງປົກອັນນັ້ນໝົດໄວ້ ມັນຈະມີໂອກາດລອດ ມັນບໍ່ໃຫ້ຖືກລົມຖືກນັ້ນຫຼາຍ ມັນຈະຜ່ານໄປໄດ້. ສຳລັບຊ່ວງທີ່ມັນຈະເກີດພະຍາດລະແມ່ນຊ່ວງເດືອນ 2 ແລ້ວກະເດືອນ 3 ມາ 2 ເດືອນນີ້ແຫຼະ ຊ່ວງທີ່ອາກາດມັນກຳລັງຈະປ່ຽນ ພະຍາດມາ ແລ້ວກະແມ່ນຄື ຖ້າປ້ອງກັນໄດ້ກໍຖືວ່າດີໄປເນາະ. ອັນນີ້ກໍຜ່ານມາປີປາຍເນາະ ພາດໄປເທື່ອໜຶ່ງ ເສຍຫາຍໄປເທື່ອໜຶ່ງ ເທື່ອທີສອງ ກະລະຫວ່າງທາງກະເສຍຫາຍ ແຕ່ກະໄດ້ອອກມາເປັນຊຸດ ພໍເຕະເຊັກ ພໍໃຊ້ໄດ້ ກະຖືວ່າດີໄປແລ້ວ. ຜ່ານໄປເນາະ ຕອນນີ້ກໍແມ່ນມີແຜນທີ່ວ່າ ເຮົາກໍວາງແຜນໄປເທື່ອລະໜ້ອຍ ເພາະວ່າເຮົາສັ່ງເນາະ ເປັນສາຍເລືອດຈາກທາງ ປໍວຸດ ເນາະ ມາ ຕອນນີ້ກະຖືວ່າ 3 ເດືອນຍັງໃຊ້ບໍ່ໄດ້ ຍັງຕ້ອງລໍອີກຢູ່ປະມານ 3 ເດືອນເນາະ ກະຈະສາມາດເອົາມາໃຊ້ໄດ້ ແຕ່ກະມັນກະດົນເຕີບເນາະ ກວ່າເຮົາຈະລໍສາຍເລືອດໂຕນັ້ນເນາະ. ອັນນີ້ກະໄດ້ໃຊ້ພໍ່ພັນທີ່ມີຢູ່ ແລ້ວກະມີອີກພໍ່ພັນອີກໂຕໜຶ່ງເພື່ອມາຕັດເນາະ ເພາະວ່າພໍ່ພັນໂຕທຳອິດກໍຄືມັນແດງເດືອດ ແດງເດືອດມັນຈະມີ ຖ້າເປັນໂຕຜູ້ ມັນພໍແບ່ງພໍນັ້ນໄດ້ ຖ້າເປັນໂຕແມ່ ມັນຍັງບໍ່ທັນອັນນັ້ນຫຼາຍ ກໍຄືໃນຕະຫຼາດໂຕນີ້ມັນຈະບໍ່ມີ ເຮົາກໍເອົາໄວ້ພັດທະນາຕໍ່ ແລ້ວກໍຫາໂຕຜູ້ທີ່ເປັນສາຍເລືອດທີ່ບໍ່ແມ່ນສາຍດຽວກັນ ເອົາມາປະສົມກັບແມ່ທີ່ວ່າເປັນລູກຂອງແດງເດືອດ ກະຖືວ່າມັນກໍຈະມີການຂະຫຍາຍໄປອີກລະດັບໜຶ່ງ. ຊ່ວງທີ່ລະຫວ່າງລໍເນາະ ກະໃຊ້ອັນນີ້ປະສົມໄປ ແລ້ວໄປລໍວ່າໃນອີກຮອດຊ່ວງເວລາທີ່ໂຕທີ່ເຮົາຄິດວ່າມັນໃຊ້ງານດີ ຫຼືວ່າເປັນສາຍເລືອດທາງ ປໍວຸດ ເນາະ ກໍຄືເນາະ ເປັນລູກຊາຍແຣດຟອດເນາະ ອັນນີ້ກໍຖືວ່າໜ້າຈະເປັນຕົວທີ່ໃຊ້ງານຜ່ານ ແຕ່ວ່າມັນກໍຢູ່ແຖວກາງປີເນາະ ກວ່າຈະໄດ້ຜົນງານກໍແມ່ນທ້າຍປີ ແລ້ວທ້າຍໆປີມັນຈະມີອີກແບບໜຶ່ງ ເພາະວ່າມັນກໍຈະມີອີກສາຍໜຶ່ງທີ່ເຂົ້າມາ ກໍເປັນສາຍເນາະ ສໍສະໜັ່ນເນາະ ເປັນລູກເຢຍ ເປັນເຢຍສະໜັ່ນເນາະ ມາກໍຖືວ່າເນາະ ກໍຈະເປັນອີກພໍ່ພັນ ຖືວ່າເປັນເກດອີກເກດໜຶ່ງທີ່ຖືວ່າດີ ບັດນີ້ຈະເອົາມາປະສົມ ແລ້ວກໍຈະເລືອກແມ່ທີ່ຖືວ່າເຂົ້າກັນ ເອົາມາປະສົມ ແລ້ວກໍໄຂວ້ສາຍສະຫຼັບລູກສາວກັນ ໄຂວ້ກັນໄປ. ກະປີນີ້ກໍອາດຈະຜົນງານອາດຈະບໍ່ຫຼາຍ ແຕ່ກໍເລີ່ມມີ ແຕ່ມັນອາດຈະມີປີໜ້າເນາະ ສຳລັບຟາມ. ກະຖືວ່າເນາະ ການພັດທະນາທຳອິດມັນກະບໍ່ຮູ້ຫຍັງ ທຳອິດກໍຄິດວ່າຈະເອົາມາລ້ຽງ ລ້ຽງແລ້ວກະເປັນລູກປະມານ 2 ເດືອນ ແລ້ວກະໃຫ້ທາງ ຄິດວ່າຈະໃຫ້ທາງອັນນັ້ນເຂົາຫັ້ນເອົາໄປແບ່ງຕໍ່ ເພາະວ່າເຮົາກະແບ່ງບໍ່ເປັນ ບໍ່ຮູ້ຕະຫຼາດ. ແຕ່ວ່າມັນ ຟາມມັນທີ່ເຂົາເອົາໄປ ມັນຖືວ່າມັນນ້ອຍເກີນໄປເນາະ ມັນຍັງບໍ່ທັນເໝາະສົມກັບສິ່ງທີ່ມີຢູ່ ກໍເລີຍໄດ້ເຮັດເອງ ໄດ້ພັດທະນາເອງທຸກຢ່າງ ກະໄດ້ຄົ້ນຄວ້າມາ. ມັນອາດຈະບໍ່ໄດ້ມີຫຍັງ ເພາະວ່າເລີ່ມຕົ້ນມາເລີ່ມຕົ້ນຈາກສູນ ແຕ່ວ່າບໍ່ແມ່ນຕົ້ນທຶນຈາກສູນ ຄືມາເລີ່ມຕົ້ນຄວາມຮູ້ຈາກສູນ. ມັນໄດ້ໃຊ້ເວລາຫຼາຍ ກະຖືວ່າເວລາຢູ່ປະມານນີ້ແຫຼະ ກະ ຖືວ່າເນາະ ສ່ຳນີ້ກໍຖືວ່າເລີ່ມມີອະນາຄົດ ເລີ່ມມີແຜນ ທຸກຢ່າງກໍເລີ່ມຊັດເຈນລະ. ກະເບິ່ງຂັ້ນຕອນຕໍ່ໄປເນາະ ວ່າຈະເປັນຈັ່ງໃດຕໍ່.